ຕິດຕາມຢ່າງໃກ້ຊິດ, ນ້ຳຊອງ ເມືອງວັງວຽງ ແຂວງວຽງຈັນ ມີລະດັບນ້ຳທີ່ວ່າເພີ່ມຂຶ້ນກະທັນຫັນ ເນື່ອງຈາກສະພາບຝົນຕົກໜັກຕິດຕໍ່ກັນຕະຫຼອດຄືນ ຈາກອິດທິພົນພາຍຸບົວລອຍ ໃນຕອນເຊົ້າຂອງມື້ວັນທີ 30 ກັນຍາ ເຮັດໃຫ້ສະພາບນ້ຳຊອງ ເມືອງວັງວຽງນັ້ນເພີ່ມຂຶ້ນຢ່າງກະທັນຫັນ. ດັ່ງນັ້ນ ຂໍແຈ້ງເຕືອນເຖິງປະຊາຊົນທີ່ວ່າຢູ່ໃກ້ແຄມແມ່ນ້ຳ, ພື້ນທີ່ທີ່ວ່າຕ່ຳ, ຕ້ອງມີສະຕິເຝົ້າລະວັງ, ເກັບມ້ຽນວັດຖຸສິ່ງຂອງສັດລ້ຽງໄວ້ຢູ່ບ່ອນທີ່ວ່າສູງ, ຕິດຕາມສະພາບນ້ຳຕະຫຼອດ 24 ຊົ່ວໂມງ, ຕິດຕາມຂ່າວສານພະຍາກອນອາກາດຢ່າງໃກ້ຊິດ ເພື່ອກຽມພ້ອມຮັບມືກັບເຫດການທີ່ອາດຈະເກີດຂຶ້ນ. ຂໍຂອບໃຈຂ່າວຈາກໄພວັນ. ເສັ້ນທາງເລກທີ 933 ຂົວນ້ຳຮົ່ມ ເມືອງຮົ່ມ ແຂວງໄຊສົມບູນ ໄດ້ຂາດແລ້ວ ບໍ່ສາມາດສັນຈອນໄດ້ ເນື່ອງຈາກສະພາບຝົນຕົກໜັກຈາກອິດທິພົນພາຍຸບົວລອຍເຄື່ອນທີ່ຜ່ານມາທາງດ້ານພາກເໜືອ ກາຍເປັນຄວາມກົດດັນອາກາດຕ່ຳທີ່ມີກຳລັງແຮງປົກຄຸມຢູ່ທົ່ວທຸກພາກ, ເຊິ່ງວ່າສະພາບທາງເຊັ່ນນີ້ຈຶ່ງເຮັດໃຫ້ເກີດມີຝົນຕົກໜັກໃນຫຼາຍພື້ນທີ່. ດັ່ງນັ້ນ ໃນຕອນເຊົ້າຂອງມື້ວັນທີ 30 ກັນຍານີ້ ເສັ້ນທາງເລກທີ 933 ຂົວນ້ຳຮົ່ມ ບ້ານຮົ່ມທາດ ທາງໄປບ້ານພູງູ ແລະກໍບ້ານຫ້ວຍຊາຍ ອ່າງນ້ຳງຽບ 1 ເມືອງຮົ່ມ ແຂວງໄຊສົມບູນ ແມ່ນໄດ້ຂາດແລ້ວ ບໍ່ສາມາດສັນຈອນໄປມາຕາມເສັ້ນທາງດັ່ງກ່າວ. ດັ່ງນັ້ນ ຂໍແຈ້ງມາຍັງປະຊາຊົນບັນດາເຜົ່າທີ່ຈະເດີນທາງ ໃຫ້ຫຼີກເວັ້ນເສັ້ນທາງດັ່ງກ່າວນີ້ດ້ວຍ. ຂໍຂອບໃຈພາບຂ່າວຈາກນັກຂ່າວເມືອງຮົ່ມ ແຂວງໄຊສົມບູນ. ອຸບັດຕິເຫດຂັບຂີ່ລົດຈັກຕຳລົດຖີບ ບາດເຈັບທັງສອງຄົນ. ໃນມື້ວັນທີ 29 ເວລາປະມານ 15 ໂມງ 17 ນາທີ ສະມາຄົມສາຍພູຂາວຄວາຍ ໄດ້ຮັບແຈ້ງເຫດຜ່ານໝາຍເລກສຸກເສີນ 020 5427 2626 ວ່າມີອຸບັດຕິເຫດລົດຈັກຕຳລົດຖີບ. ຈຸດເກີດເຫດແມ່ນຢູ່ທີ່ບ້ານນາຄູນນ້ອຍ ເມືອງຊະນະໄຊທອງ ນະຄອນຫຼວງວຽງຈັນ. ເມື່ອທີມງານສະມາຄົມສາຍພູຂາວຄວາຍໄດ້ອອກກວດສອບເຫດ, ພົບເຫັນຜູ້ບາດເຈັບສອງຄົນເປັນເພດຊາຍ. ຜູ້ທີໜຶ່ງຊື່ວ່າ ພໍ່ຕູ້ ບຸນທ່ຽງ ອາຍຸ 62 ປີ ຢູ່ທີ່ບ້ານທ່າສະຫວ່າງ ເມືອງໄຊທານີ ນະຄອນຫຼວງວຽງຈັນ. ອາການເບື້ອງຕົ້ນມີບາດແຜເປີດຢູ່ທີ່ກົກຫູເບື້ອງຊ້າຍ, ມີບາດແຜຖະຫຼອກຕາມຕົນໂຕ. ຜູ້ທີສອງຊື່ວ່າ ທ້າວເຫດ ອາຍຸ 35 ປີ ຢູ່ທີ່ບ້ານນາຄູນ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ອາການເບື້ອງຕົ້ນແມ່ນມີບາດແຜເປີດຢູ່ຕາມແຂນສອກ ແລະ ມີບາດແຜຖະຫຼອກຕາມຕົນໂຕ. ດັ່ງນັ້ນ ທີມງານກູ້ໄພຈຶ່ງໄດ້ມີການປະຖົມພະຍາບານ ແລະ ກໍນຳສົ່ງຜູ້ບາດເຈັບນັ້ນໄປທີ່ໂຮງໝໍເມືອງໄຊທານີ ເພື່ອຮັບການປິ່ນປົວຕໍ່ໄປ. ຂໍຂອບໃຈຂ່າວຈາກສະມາຄົມສາຍພູຂາວຄວາຍ. ຍົກລະດັບຄວາມເປັນມືອາຊີບ, ການຝຶກອົບຮົມພະນັກງານນຳທ່ຽວຂັ້ນບ້ານໃນເຂດບ້ານຕານສຸມ ເມືອງຈຳພອນ ໃນມື້ວັນທີ 29 ຫາມື້ວັນທີ 1 ຕຸລາ 2025 ນີ້ ຢູ່ທີ່ບ້ານຕານສຸມ ເມືອງຈຳພອນ ແຂວງສະຫວັນນະເຂດ ໄດ້ຈັດຊຸດຝຶກອົບຮົມພະນັກງານນຳທ່ຽວຂັ້ນບ້ານ ດ້ວຍເນື້ອຫາທີ່ວ່າເຂົ້າໃຈງ່າຍ, ສາມາດນຳໄປໃຊ້ຕົວຈິງໄດ້ທັນທີ, ໂດຍການເຂົ້າຮ່ວມຂອງທ່ານ ເກດສະໜາ ໄຊຍະເພັດ ຮອງຫົວໜ້າພະແນກວັດທະນະທຳ ແລະ ທ່ອງທ່ຽວແຂວງສະຫວັນນະເຂດ, ທ່ານ ທັດ ສີຫາວົງ ຫົວໜ້າຂະແໜງທ່ອງທ່ຽວ, ມີວິຊາການຂະແໜງການທີ່ກ່ຽວຂ້ອງ ແລະ ພະນັກງານນຳທ່ຽວຂັ້ນບ້ານຈາກຫຼາຍພື້ນທີ່ຂອງເມືອງຈຳພອນນັ້ນເຂົ້າຮ່ວມ. ເຊິ່ງວ່າເນື້ອໃນເອກະສານທີ່ນຳມາສະເໜີໃນຄັ້ງນີ້ ແມ່ນການສ້າງຄວາມສົນໃຈ, ມາລະຍາດ ແລະ ຈັນຍາບັນຂອງພະນັກງານບໍລິການ, ວິຊາມະນຸດສຳພັນ ແລະ ການສື່ສານຢ່າງມືອາຊີບ, ຂັ້ນຕອນ ແລະ ກໍເຕັກນິກການນຳທ່ຽວອະນຸລັກທຳມະຊາດ, ການໃຫ້ຂໍ້ມູນນຳທ່ຽວ, ການນຳສະເໜີພາບລວມຂອງວຽກງານການທ່ອງທ່ຽວອະນຸລັກ ໂດຍປະຊາຊົນນັ້ນມີສ່ວນຮ່ວມ. ເປົ້າໝາຍກໍຄືການພັດທະນາພະນັກງານນຳທ່ຽວຂັ້ນບ້ານໃຫ້ມີຄວາມຊຳນານ, ມືອາຊີບ ແລະ ກໍສາມາດໃຫ້ບໍລິການຢ່າງມີປະສິດທິພາບ ເພື່ອຍົກລະດັບການທ່ອງທ່ຽວຢູ່ຂັ້ນບ້ານໃຫ້ມີຄວາມເຂັ້ມແຂງ ເພື່ອສ້າງສິ່ງດຶງດູດໃຫ້ແກ່ນັກທ່ອງທ່ຽວ ພາຍໃຕ້ຫົວຂໍ້ທີ່ວ່າ ຄຳຂວັນ ການທ່ອງທ່ຽວຍືນຍົງໂດຍປະຊາຊົນ ແລະ ເພື່ອປະຊາຊົນ. ຂໍຂອບໃຈຂ່າວຈາກວິທະຍຸກະຈາຍສຽງແຂວງສະຫວັນນະເຂດ. ມອບຢາຂ້າແມ່ທ້ອງ 400 ກຣາມ ຈຳນວນ 800,000 ເມັດ ໃຫ້ກັບສູນໂພຊະນາການກະຊວງສາທາລະນະສຸກ. ໃນມື້ວັນທີ 29 ກັນຍາ 2025 ທີ່ສູນໂພຊະນາການອົງການສຸພານິມິດສາກົນປະຈຳ ສປປ ລາວ ກໍໄດ້ມີການມອບຢາຂ້າແມ່ທ້ອງ 400 ມິລລີກຣາມ ຈຳນວນ 800,000 ເມັດ ໃຫ້ກັບສູນໂພຊະນາການ ຂໍອະໄພເນາະ ກະຊວງສາທາລະນະສຸກ ເພື່ອໄປແຈກຢາຍໃຫ້ແກ່ເດັກນ້ອຍໃນກຸ່ມເປົ້າໝາຍ, ໂດຍສະເພາະແມ່ນເດັກນ້ອຍລຸ່ມອາຍຸ 5 ປີ ທີ່ມີຄວາມສ່ຽງສູງຕໍ່ກັບການຂາດສານອາຫານ, ເພື່ອຮັບປະກັນການແຈກຢາຍທີ່ວ່າທົ່ວເຖິງ ແລະ ທັນເວລາ. ໄປສູ່ສຸກສາລາ ແລະກໍຊຸມຊົນ. ຢາດັ່ງກ່າວນີ້ໄດ້ຖືກສົ່ງໄປຫາເດັກນ້ອຍໃນແຂວງ, ເມືອງ ແລະ ສຸກສາລາ ໃນສາມພາກສ່ວນທີ່ວ່າສຳຄັນຂອງ ສປປ ລາວ. ສຳລັບ ສປປ ລາວ, ເດັກອາຍຸຕ່ຳກວ່າ 5 ປີ ປະມານໜຶ່ງສ່ວນສາມ ຫຼືວ່າ 33 ສ່ວນຮ້ອຍ ປະສົບກັບການຂາດສານອາຫານຊຳເຮື້ອ, ນ້ຳໜັກບໍ່ໄດ້ມາດຕະຖານແບບຈ່ອຍ. ຂໍອະໄພ, ມາດຕະການໃຫ້ຢາຂ້າແມ່ທ້ອງແມ່ນມີຄວາມສຳຄັນເພື່ອການດູດຊຶມອາຫານທີ່ວ່າຈຳເປັນ, ເຮັດໃຫ້ຮ່າງກາຍ ແລະກໍສະໝອງຂອງເດັກນ້ອຍ. ພິທີມອບດັ່ງກ່າວນີ້ ໂດຍທ່ານນາງ ເອເດໄວ ຊີລານ ຜູ້ອຳນວຍການອົງການສຸພານິມິດສາກົນປະຈຳ ສປປ ລາວ ແລະກໍກ່າວຮັບໂດຍທ່ານ ດຣ. ນາງ ຄຳພູວັນ ພູນສະຫວັດ ຫົວໜ້າສູນໂພຊະນາການ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມ. ຂໍຂອບໃຈຂ່າວຈາກສູນຂ່າວສານການແພດສຸຂະສຶກສາ.